ເພື່ອໂຄສະນາກະຕຸກຊຸກຍູ້ ແລະ ອຳນວຍຄວາມສະດວກໃຫ້ຫົວໜ່ວຍທຸລະກິດຫ້າງຮ້ານ, ລວມທັງບັນດາອົງການຈັດຕັ້ງທຸກພາກສ່ວນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນບັນດາເຜົ່າ. ໃນວັນທີ 7 ສິງຫາ 2026 ຄະນະກຳມະການປົກຄອງເມືອງສີສັດຕະນາກ ຮ່ວມກັບສ່ວຍສາອາກອນປະຈຳເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ເປີດຈຸດບໍລິການຮັບແຈ້ງມອບພັນທະອາກອນຕ່າງໆ ແລະ ຄ່າທຳນຽມທາງປະຈຳປີ 2026 ໂດຍມີທ່ານ ປອ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ຄຳຫຼ້າ ສິລິດທິລາດ ຫົວໜ້າສ່ວຍສາອາກອນປະຈຳເມືອງສີສັດຕະນາກ ແລະ ພະນັກງານວິຊາການກ່ຽວຂ້ອງເຂົ້າຮ່ວມ. ການເປີດຈຸດບໍລິການຮັບແຈ້ງມອບພັນທະອາກອນຄັ້ງນີ້ ຈະໄດ້ດຳເນີນເປັນເວລາ 1 ເດືອນ ເພື່ອອຳນວຍຄວາມສະດວກໃຫ້ຫົວໜ່ວຍທຸລະກິດຫ້າງຮ້ານພາກຊັ້ນ ໄດ້ແຈ້ງມອບພັນທະຕ່າງໆຢ່າງສະດວກ, ລວມທັງບັນດາອົງການຈັດຕັ້ງທຸກພາກສ່ວນ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນບັນດາເຜົ່າ ທີ່ມາທ່ຽວສູນການຄ້າພາກຊັ້ນນະຄອນຫຼວງວຽງຈັນ ສາມາດຊຳລະຄ່າທຳນຽມທາງ, ອາກອນທີ່ດິນ ຫຼື ອາກອນຕ່າງໆ ທີ່ຕິດພັນຂຶ້ນກັບເມືອງໄດ້ຢ່າງສະດວກສະບາຍ. ອັນສຳຄັນເປັນການປຸກລະດົມໃຫ້ເປັນຂະບວນຟົດຟື້ນ, ເປັນແບບຢ່າງນຳໜ້າ, ສະແດງເຖິງສະຕິຕື່ນຕົວ, ຄວາມສະໝັກໃຈທີ່ປະກອບສ່ວນເຂົ້າງົບປະມານໃຫ້ແກ່ລັດ, ກໍຄືການສ້າງສາພັດທະນາປະເທດຊາດ. ໃນຕອນທ້າຍ, ທ່ານປະທານຄະນະກຳມະການປົກຄອງເມືອງສີສັດຕະນາກ ຍັງໄດ້ເຊີນຊວນທຸກພາກສ່ວນໃຫ້ພ້ອມກັນມາປະກອບສ່ວນມອບພັນທະເຂົ້າງົບປະມານແຫ່ງລັດ ດ້ວຍການແຈ້ງມອບພັນທະອາກອນທຸກປະເພດ, ຮັບປະກັນໃຫ້ໄດ້ໝາກຜົນ ແລະ ປະສິດທິພາບສູງ ຕາມຈຸດປະສົງ ແລະ ລະດັບຄາດໝາຍແຜນການທີ່ວາງໄວ້.